ຈົນ ເຮົາຮັບແມ່ນຜິດ ເຮົາຈະຍ້າຍເງິນຈາກທີ່ຢູ່ອາໄສມາເຂົ້າສູ່ອົງການສາກົນ ຕົວນີ້ຈະຫຼຸດລົງ ຕົວນີ້ຈະເພີ່ມຂຶ້ນ 91.51. ໃສ່ວັນທີທ້າຍເດືອນ ໃນທີ່ຢູ່ໄປທູດຈະໄດ້ເພີ່ມຂຶ້ນ ຈຳນວນທີ່ບັນທຶກ 01 ທູດຈະເພີ່ມຂຶ້ນ ທູດເພີ່ມຂຶ້ນ ຕົວນີ້ຈະເປັນ 44110102 ກໍຈະເປັນ company code 11 ຕົວນີ້ຈະຫຼຸດລົງ. ຫຼຸດລົງ ໝາຍຄວາມວ່າເຮົາຈະຍ້າຍຕົວນີ້ມາສີຕົວນີ້ ແລ້ວການເຄື່ອນໄຫວກໍຈະຍ້າຍມາພ້ອມ. ຕົວນີ້ກໍຄືຖ້າວ່າເຮົາຍ້າຍຕົວນີ້ອອກມາ 4 ລ້ານບາດ ຕົວນີ້ເນາະ ຕົວນີ້ກໍຈະຍ້າຍອອກມາ 4 ລ້ານ. ຖ້າວ່າເຮົາບໍ່ ມັນຈັ່ງຄ່ອຍຖືກເນາະ ໝາຍຄວາມວ່າຕົວນີ້ມີແປດ ເຮົາຈະອອກມາສີ່ ມັນຈະເຫຼືອສີ່ ແລ້ວຕົວນີ້ຈະເປັນສີ່. ຖ້າວ່າເຮົາ ຕົວທີ່ຫຼຸດລົງເຮົາຕ້ອງຕິກເນາະ ເພື່ອຈະໃຫ້ 8 ລ້ານຫຼຸດລົງ 4 ລ້ານ ເຫຼືອ 4 ລ້ານ ເບື້ອງທີ່ຢູ່ອາໄສເຫຼືອ 4 ລ້ານ ແລ້ວກໍມາເກີດເບິ່ງຢູ່ເບື້ອງຕົກລົງການສາກົນ 4 ລ້ານ. ແຕ່ຖ້າວ່າເຮົາບໍ່ຕິກຕົວນີ້ ຕົວນີ້ຈະເພີ່ມຂຶ້ນ 4 ລ້ານ ຕົວນີ້ຈະເພີ່ມຂຶ້ນບວກ 4 ລ້ານເຂົ້າໄປອີກເປັນ 12 ລ້ານ. ມັນໄດ້ເກີດຂຶ້ນໃນເດືອນຜິດ ກໍຄືເດືອນຈະຫຼາຍກວ່າ ແຕ່ວ່າເງິນຕົວທ້າຍຖືກ ແຕ່ວ່າເຮົາບໍ່ຢາກໃຫ້ເກີດຂຶ້ນໃນເດືອນຫຼາຍ ຢາກໃຫ້ມັນເກີດຂຶ້ນຕາມຕົວຈິງ. ສະນັ້ນ ເບື້ອງໃດທີ່ຈະຫຼຸດລົງ ເຮົາຕ້ອງຕິກ negative posting. ຕົວນີ້ປ່ຽນເປັນ 410102 ເຊບ. ຈະເປັນ 411 ຍ້າຍຫາ 411 ໂອເຄ. ໂອເຄ ນີ້ເກີດຂຶ້ນໃນເດືອນຈະບໍ່ເພີ່ມຂຶ້ນຄູນສອງ. ໂອເຄ ຈົບ.